ສະບາຍດີ. ປາໂຕ ຊິໄປໃສອັນນີ້? ໄປລົດໄປດົງ. ຮະ? ຈະຂຶ້ນລົດໄປດົງ? ໂດຍ. ໄປທາງໃດນະ? ບ້ານນາທອງບໍ່? ບໍ່ ຂໍໄປຫາຫວາຍເວີຍ. ແລ້ວອັນ ກໍດຽວໄປທາງບ້ານນາທອງຫັ້ນ ຊິໄປທາງບ້ານນາທອງອີກ. ບໍ່ ຊິໃຫ້ເຈົ້າໄປສົ່ງບ້ານນາທອງພຸ້ນແຫຼະ ໃຫ້ເຈົ້າຍ່າງມາບັດນີ້. ໂອ້ຍ ພໍບໍ່ຍ່າງເລີຍ ພໍນອນເລີຍເດ້. ບຸນເສົາບືນມື້ມັນຈະມາ. ຄືຊິຢູ່ເຫິງແທ້. ໂອ້ ເຫິງ. ຊິໄປຫາຫວາຍບໍ່ນີ້ຫະ? ໂດຍ ຫາຫວາຍ. ມີຫຍັງແດ່ຫັ້ນນະຫະ? ເຂົ້າ ເສື້ອ ມອງ ມອງກໍວ່າຊັ້ນ ບໍ່ຮູ້ຊື່ບາງໃດນີ້ແຫຼະ. ໄປຫາຫວາຍນີ້ໃສ່ມອງເອົາບໍ່? ບໍ່ ມອງກໍໃສ່ປາ. ຫວາຍແລ້ວມາກໍຊິເຂົ້າ. ໄກ່ ເອົາຫວາຍຫຍິບຕິບເຂົ້າບໍ່ນີ້ຫະ? ໂອ້ຍ ກໍດຽວຫວາຍອັນອອກໃນອັນ ເອົາປ່ຽນກັນລະໝວກນະ. ເຂົ້າໃຈເດີ. ຢູ່ດີມີແຮງ. ກໍດຽວຈະໄປຫານ້ອງອາເບີຍ. ໂດຍ ໄປ ໂຊກດີ ໂຊກດີ. ໂດຍ ໂດຍ ໂດຍ. ເນາະພີ່ນ້ອງ ກິນເຂົ້າກິນນ້ຳກ່ອນ ໄປເດີ. ພໍ່ຕູ້ໂຈ້ຍເພິ່ນຊິໄປຫາຫວາຍ ຫາຫວາຍໄປຖືມອງເນາະພີ່ນ້ອງ. ກໍແປກເນາະ. ພວກໄປແລ້ວ ໂອ້ຍ ພວກໄປແລ້ວໄດ໋ພີ່ນ້ອງເອີຍ. ຂ້າຕາດີນີ້ມີແຕ່ຢາກໄປ. ພໍ່ຕູ້ໂຈ້ຍລາວຈະຕຸ້ຍຂຶ້ນເນາະພີ່ນ້ອງ ແຕ່ກ່ອນລາວບໍ່ໄດ້ຕຸ້ຍຂະໜາດນີ້. ແຕ່ວ່າຕອນນີ້ລາວຕຸ້ຍແລ້ວພໍ່ຕູ້ໂຈ້ຍ ແຕ່ວ່າຢູ່ດີມີແຮງ ມີບ່ອນຢູ່ບ່ອນເຊົາເນາະພີ່ນ້ອງ. ໄປແລ້ວ ໂອ້ ໄປແລ້ວໄດ໋ພີ່ນ້ອງເອີຍ. ເອົ້າ ເຊິ່ງເປີດພາບມາມື້ນີ້ ປາດໂທ້ ບ້ານພໍ່ຕູ້ໂຈ້ຍເພິ່ນນີ້ກະໄວໄດ໋ພີ່ນ້ອງເອີຍ. ຂຶ້ນໂຄງຫຼັງຄາເປັນທີ່ຮຽບຮ້ອຍແລ້ວ ມາບາດນີ້ ໂອ້ ເພາະວ່າຊ່າງເພິ່ນອັນຫຼາຍຄົນເນາະ ສອງ ສີ່ ຫ້າ ຫ້າຊ່າງເນາະພີ່ນ້ອງເນາະ. ສະບາຍດີເດີຊ່າງເດີ. ໂອ້ ອີກມື້ອື່ນມື້ຮືນີ້ຈັກວ່າໄດ້ມຸງບໍ່ຈັກພີ່ນ້ອງ. ໂຕນີ້ມຸມກ້ອງທຳມະດາ ດຽວຈະໃຫ້ເບິ່ງເລນວາຍນີ້ເດ້. ໂອ້ ແລ້ວລະໄດ໋ບາດ. ມາບາດນີ້ດິນຈະເຕັມ ໄດ້ຈັກມື້ບໍ່ໄດ້ມາເນາະພີ່ນ້ອງ. ເພິ່ນກໍເຊົ່າເພິ່ນຊິເທຄານເນາະ. ໃຫ້ແຕ່ມັນໜາວປີນີ້ ທຳໄມມັນຮ້ອນນີ້ ໂອ້ ຢູ່ກໍບໍ່ໄດ້. ປີນີ້ໜາວເນາະຊ່າງເນາະ ເດືອນ 5 ໜາວເນາະປີນີ້. ໂອ້ຍ ຫຼິ້ນສົງການນີ້ບໍ່ໄດ້ຫົດນ້ຳກັນປີນີ້ນະ ເພາະວ່າສົງການນີ້ກະວັນທີ 3 ວັນທີ 4 ມື້ນີ້. ເບິ່ງກ່ອນເນາະພີ່ນ້ອງ ລືມວັນຄືກັນນະ ບໍ່ແມ່ນກັນນະ ວັນທີ 3 ແມ່ນ ວັນທີ 3 ມື້ນີ້ອີກ 7-8 ມື້ເພິ່ນກໍຫຼິ້ນປີໃໝ່ແລ້ວໄດ໋ນີ້. ຊິຫຼິ້ນໄດ້ບໍ່ ໜາວໆ ແບບນີ້? ພໍດີຄັກແຫຼະ ຫຼິ້ນໜາວໆ ຈັ່ງຊີ້ມັນຈັ່ງບໍ່ເປືອງນ້ຳ. ບໍ່ໄປຫຼິ້ນນຳໝູ່ດອກ ຄັນແບບນີ້. ມາເຮັດງານເສີຍແຫຼະເນາະ. ເຮັດງານ. ເພິ່ນຊິເທຄານອີກເນາະພີ່ນ້ອງ ບາດນີ້. ນີ້ແຫຼະ ຫົດນ້ຳເນາະພີ່ນ້ອງ ໃຫ້ມັນແໜ້ນ. ສະບາຍເນາະພີ່ນ້ອງ ປາດເອົາໂລດເລີຍ ຈາດເລີຍ. ດິນນີ້ເພິ່ນໃຊ້ລົດອີແຕນແກ່ມາເນາະພີ່ນ້ອງ ລົດໄຖນານີ້ແຫຼະ. ລົດອີແຕນ ບ້ານບໍ່ແມ່ນເອີ້ນລົດອີແຕນ. ເຮັດຫຍັງທາງນະ? ບ່າວສາຍຝົນຄືໜ້າຂາວແທ້ນະ. ໂອ້ ໂທ້ ພີ່ນ້ອງເອີຍ ເບິ່ງໆ ຖ້າບ່າວສາຍຝົນເພິ່ນກໍສະພັດໜ້າຂາວ ເຮັດເປັນແວ່ນນະ. ເຮັດຫຍັງອັນນີ້ນະ? ຮະ? ເຮັດຫຍັງ? ນັ່ງຕັດຄລິບບໍ່? ສະບາຍດີເດີ. ໂອ້ ທາງໃໝ່ ຄືມາຮອດແຕ່ເຊົ້າແທ້ເຈົ້າ? ໂອ້ຍ ຂ້ອຍບໍ່ໄດ້ເມືອ ມານອນພີ້ສອງຄືນແລ້ວ. ສອງຄືນແລ້ວບໍ່? ມື້ແລງກັບບໍ່? ມື້ແລງນີ້ອາດໄດ້ກັບຢູ່ ມື້ແລງ. ໂອ້ ອາດຊິໄດ້ກັບເນາະ. ຕົບເສື້ອຜ້າແລ້ວເນາະ. ໃສ່ຕົວເກົ່າຈັກສາມມື້ສີ່ມື້ເປັນຫຍັງ? ແມ່ນ ໂອ້ ມັນກໍບໍ່ໄຫວແລ້ວເນາະ ກໍບິນແລ້ວເນາະ. ໄປຫາກໍມາຮອດ ຫາກໍມາຮອດ ມາຜູ້ດຽວ. ມາແຕ່ເຊົ້າເຕີບໄດ໋. ທາງຢູ່ໂມງມາຮອດນີ້ 11 ໂມງຈະມາຮອດເນາະ. 9 ໂມງ ປະມານ 9 ໂມງ 9 10 11 ແລ່ນລົດ 2 ຊົ່ວໂມງ 2 ຊົ່ວໂມງປາຍໆເນາະ. 2 ຊົ່ວໂມງປາຍໆ 8 ໂມງປາຍໆ 9 ໂມງນີ້ແຫຼະ ຕອນບ່າວແອນມາ. ໂອ້ ເພື່ອຊິມາຮອດ ບໍ່ໄດ້ເຂົ້າໄປຫານ້ອງອາເບີຍບໍ່? ວ່າກໍຢາກເຂົ້າໄປຫາຢູ່ ວ່າມາຊ່ອຍວຽກຢູ່ງານ ງານຫຍັງ ງານຄົນຕາຍຢູ່ບ່ອນເພິ່ນນອນຢູ່ເຄືອນີ້ນະ. ແມ່ນໆ ບາງທີກໍອາດຈະເຂົ້າມາຜິດແລ້ວບໍ່ຈັກ. ລົດຈັກຄືເຈົ້າກໍງ່າຍຢູ່ ໄປລັດທີໜຶ່ງເນາະ. ໂອ້ຍ ໄປລັດໄປບໍ່ໄດ້ ຂີ້ຊາຍຫຼາຍ ໄປບໍ່ໄດ້. ສະບາຍດີບ່າວແອນ. ສະບາຍດີ. ມາຈັກຄົນລະ? ເຮັດໜ້າຂາວແທ້ນີ້. ປາດໂທ້ ໃຫ້ນ້ອງເພິ່ນໄປຍູ້ເອົານ້ຳ. ເພິ່ນໄປຍູ້ນ້ຳຢູ່ໃສນັ້ນນະ? ຢູ່ໃກ້ໆນີ້ນະ. ສະບາຍດີທາງໝໍແອນ. ສະບາຍດີ. ໂອ້ ເນາະ ຂຶ້ນມາທາງນີ້ມື້ນີ້ເນາະ. ໂດຍ ຍັງບໍ່ທັນປົດໝວກກັນນັອກ ອັນນີ້ເຈົ້າກໍສະບາຍດີຄືກັນເດີ. ຫາກໍມາຮອດ. ເພິ່ນນີ້ກະ ແມ່ນ ຄົນຕ່າງທີ່ກໍກັນແລ້ວ. ເອົາ ທັກທາຍກັນເນາະ. ກະຖ່າຍເອົາກັນແຫຼະເນາະ. ກໍທັກທາຍກັນແລ້ວເນາະ. ຈັ່ງໃດກັບບໍ່ມື້ນີ້ເຈົ້າ? ວ່າແຫຼະ ເບິ່ງນຳຊ່າງເບິ່ງກ່ອນ. ຖ້າວ່າເພິ່ນເຮັດຕົວນີ້ແລ້ວ ຖືວ່າກັບນະ. ຕົວເຮັດຕົວມຸງນີ້ ກະເທີບນະ ກະເທີບເບິ່ງ ກະເທີບທາງໜ້າບໍ່? ກໍຊິໄດ້ໄປຊື້ໄມ້ອີຫຍັງໄມ້ເພິ່ນຢູ່ນະ. ຊື້ໄມ້ ມັນໄມ້ບໍ່ພໍຕິບໍ່ ໃຫ້ເພິ່ນໄລ່ເບິ່ງກ່ອນ ໃຫ້ເພິ່ນແລ້ວ ເຮັດແລ້ວຕົວນີ້ນະ ຊິໃຫ້ເພິ່ນຂຶ້ນໂຄງຕົວນັ້ນກ່ອນ ເຮົາຈະໄດ້ຮູ້ວ່າມັນຂາດເຫຼືອເທົ່າໃດ ກໍຈະໄດ້ ສົມມຸດວ່າມັນຂາດເຫຼືອກໍເພິ່ນເຮັດ ແກ້ມາໃຫ້ເພິ່ນເລີຍນະ ແກ້ມາໃຫ້ເພິ່ນເຮັດຖ້າເນາະ. ແມ່ນໆ ພີ່ນ້ອງເອີຍເນາະ. ຄືມາຜູ້ດຽວບໍ່? ມາຜູ້ດຽວ ສາຍດຽວ. ເກົ່າຄືມີໝູ່ມານຳ. ເພິ່ນບໍ່ມາ ເພິ່ນວ່າໃຜກະຕິວ່າມັນໄກ ຜູ້ໃດກະຕິວ່າມັນໄກ. ກໍເລີຍລຸຍຜູ້ດຽວເລີຍເນາະ. ລຸຍຜູ້ດຽວ ມາແຕ່ເຊົ້າເຕີບແລ້ວນີ້ ຫາກະຮອດນີ້. 2 ຊົ່ວໂມງກວ່າພຸ້ນແຫຼະ. ເຂົ້າໄປຫານັ້ນບໍ່ເຈົ້າ? ວ່າຊິເຂົ້າໄປຫານ້ອງອາເບີຍ ເຈົ້າບໍ່ເຂົ້າບໍ່? ຍັງວ່າພີ່ນ້ອງເນາະ ເຮົາກໍເບິ່ງນຳຊ່າງເພິ່ນກ່ອນ ຍັງບໍ່ໄດ້ເຂົ້າໄປດອກມື້ນີ້ນະ. ພີ່ນ້ອງເອີຍ ກັບເນາະມື້ນີ້. ໂດຍ ຄືເຫັນໄປຫາພະອາຈານມາແລ້ວເນາະ. ມາແລ້ວ. ກັບແລ້ວ ກັບແລ້ວເນາະ. ໂດຍ ພີ່ນ້ອງ ພຸ້ນແຫຼະ ກໍຊິເຂົ້າໄປຫາທາງນ້ອງອາເບີຍພຸ້ນແຫຼະ ທາງຂ້ອຍກໍໄດ້. ຈັກຊິພໍ້ຫຼືບໍ່? ກໍໄປໄດ້. ຈັກແບກອອງຖົງໄປທາງໃດບໍ່ກິນນີ້. ຫາຫວາຍຖືມອງເນາະ. ເອົາໄປໄວ້ນຳຊິນະ ຄືວ່າມີພໍໄດ້ໃຊ້ກໍໃຊ້ໄວ້ເລີຍຊິນະ. ແຖວນີ້ຍັງມີຫວາຍເຄືອຢູ່ເນາະ. ມີຢູ່. ຄັນຫວາຍອັນໃນຂີ້ດິນທຳມະດາແລ້ວ ປໍ ໂຄດຫຼາຍເລີຍ ບ້ານເຮົາບໍ່ມີເລີຍໃດ໋. ຫວາຍຢູ່ໃນຂີ້ດິນ ຫວາຍນ້ອຍນະ. ຫວາຍອັນເປັນຫົວນ້ອຍໆບໍ່? ທາງບ້ານເຮົາກໍພໍ ຢູ່ບ້ານຍັງພໍໄດ້ກິນຢູ່ ຢູ່ບ້ານ. ຫວາຍເຄືອກໍຍັງຢູ່. ແຖວບ້ານຂ້ອຍບໍ່ມີເລີຍໃດ໋. ຫວາຍນ້ອຍບໍ່? ຫາຈັກເຫັດຮາກຢາກໍຍາກໄດ໋ຄູ່ມື້ນີ້. ຂົມຄັກເດ້ນະ ແກງເຂົ້າເຈົ້າຄັກ. ຍາມຮອດຍາມແລ້ວເຂົາໄປ ເພິ່ນໄປສັບຫວາຍສັບຫົວຂ່າເຮັດຫຍັງເດ້. ແມ່ຂະໜູນ ແລ້ວກໍເອົາໄປຂຸດແມ່ຂະໜູນ ແລ້ວກໍຂຸດຫົວຫວາຍມາເລີຍ. ແມ່ຂະໜູນນີ້ຍັງພໍໄດ້ກິນຢູ່ ຄັນຫວາຍນີ້ມັນເບິດແລ້ວ ມັນບໍ່ຄ່ອຍຫຼາຍແຕ່ກ່ອນຫັ້ນນະ. ມັນກໍເລີຍແຮ່ງບໍ່ມີ. ໂຄກບໍ່ໃຫຍ່ນະເນາະ. ແມ່ນ ໂຄກບໍ່ໃຫຍ່. ໂອ້ ຄັນເຂົ້ານີ້ຫາຕັ້ງແຕ່ເຂົ້າທາງແວ່ເລີຍ. ໂອ້ໂທ້ ຫຼາຍແມ່ນບໍ່? ຫຼາຍອີ່ຫຼີ ສ່ຳຫຍ້າເພັກນີ້ແຫຼະ. ໂອ້ ຂຸດເອົາໄປຂາຍເນາະ ຄັກເດ້ ເຂົາເຈົ້າເອົາມາກິນໄດ້ທາງບ້ານ. ແມ່ນ ເຂົາວ່າຫວາຍນ້ອຍນີ້ແຊບກວ່າ. ໄດ້ກໍຕົວ ເອົາ ເຮົາແກງເດ້ ເຮົາແກງໃສ່ ໃສ່ກະດູກ ແກງໃຫ້ຫຍັງກໍແລ້ວແຕ່ ເອົາປະກອບອາຫານກໍແຊບຢູ່ເດ້ ຫຼາຍຢ່າງ ແມ່ນ ແມ່ນ ແກງໃສ່ຊີ້ນເນາະ ໂດຍ ແກງໃສ່ພວກເອັນງົວ ໂອ້ ຄັກຢູ່ເດ້ ແກງຂຽດ ບາງຄົນມັກກໍໄດ້ເນາະ ແລະຢູ່ນີ້ໄດ້ມື້ນີ້ກະ ນ້ອງເບີຍເພິ່ນກໍຄືຊິຢູ່ນີ້ບໍ່ ໜ້າຈະໄປຊ່ອຍງານເນາະ ຊ່ອຍງານ ມາແຕ່ຄືນນີ້ ບໍ່ ເພິ່ນໄປນອນຢູ່ພຸ້ນບໍ່ກັບບ່າວຫຼ້າຄືນນີ້ ໜ້າຊິນອນຢູ່ພຸ້ນແຫຼະ ກ່ອນເຮືອນເພິ່ນພຸ້ນແຫຼະ ອາດຈະນອນຢູ່ຫັ້ນເມື່ອຄືນ ເພາະວ່າພໍ່ແມ່ເພິ່ນກໍຂຶ້ນມາແຕ່ວານນີ້ພຸ້ນເນາະ ບ່າວພອນລາວບໍ່ໄດ້ເມືອຫຼາຍມື້ແລ້ວຕິ ສາມສີ່ຄືນແລ້ວ ແມ່ນ ໆ ບ່າວພອນນະ ມື້ມາມື້ນັ້ນກໍພໍລາວຢູ່ ແຕ່ວ່າລາວຊິເມືອກ່ອນ ມື້ນັ້ນຕື່ນເຊົ້າມານີ້ເຫັນລາວ ອັນ ຂັບລົດເຂົ້າໄປໃນເລີຍພຸ້ນແຫຼະ ລາວໄປພັກຢູ່ໝ່ອງໃດແຫຼະ ຄືເພິ່ນພັກຢູ່ນອກບໍ່ ເບິ່ງເຫັນລາວອອກມາແຕ່ນອກພຸ້ນແຫຼະ ແຕ່ພັກຢູ່ບ້ານພັກແຖວພະລານນີ້ແຫຼະ ເພາະວ່າລາວກໍຄືວ່າຍັງມີວຽກຢູ່ທາງນີ້ຢູ່ ເພິ່ນກໍຍັງບໍ່ທັນໄດ້ເມືອນະ ແມ່ນໆ ຂ້ອຍກໍຊິວ່ານີ້ແຫຼະ ເອົາວ່າຊິມາຕໍ່ເຕີມກະຕ໊ອບໃຫ້ເພິ່ນນີ້ແຫຼະ ຈັກຊິຈັ່ງໃດ ນ້ອງອາເບີຍນີ້ ທາງໜ້ານະ ຈັກຊິເອົາໄມ້ ເອົາໄມ້ນະ ມັນກໍງົດງຽວ ແມ່ນ ເຮົາຕ້ອງເອົາໄມ້ມາ ໄມ້ທຳມະດາ ໄມ້ສັງໄພນະ ແຕ່ວ່າໄດ້ໄມ້ສີ່ແປດນີ້ໂອເຄ ໄມ້ສີ່ແປດ ໄມ້ສີ່ແປດມັນກໍບໍ່ໄດ້ຫຼາຍປານໃດເນາະ ແລ້ວໄມ້ສີ່ແປດນີ້ງາມ ເລື່ອງ ເພາະວ່າເຮົາກໍກໍ່ອອກໄປ 3 ແມັດ 2 ແມັດ 3 ແມັດໜຶ່ງນີ້ ໄມ້ສີ່ແປດຄັກ ເອົາແຕ່ໄມ້ສີ່ແປດຢ່າງດຽວ ບໍ່ຕ້ອງເອົາໄມ້ຢ່າງອື່ນ ກໍງາມເນາະ ກໍງາມ ມັນຊື່ເດ້ ໄມ້ສີ່ແປດມັນກໍໂອເຄຢູ່ ກໍບໍ່ຫຼາຍໂຕດອກ ເພາະວ່າມັນກໍບໍ່ໄດ້ໃຫຍ່ປານໃດ ປະມານ 10 ປາຍໂຕກໍໜ້າຊິແລ້ວຢູ່ ປະມານ ຕອບນັ້ນນະ ແມ່ນ 10 ກວ່າໂຕ ຂາວມັນກໍ 70 ນີ້ກໍຊື້ ປະມານສີ່ຫ້າຂາວນະ ແມ່ນໆ ຂາວມັນບໍ່ຫຼາຍ ຫຼາຍ ແລ້ວກໍມີແຕ່ວ່າຕອກເສັ້ນໃຫ້ຜ້າກະແຕະຕັ້ງຂຶ້ນ ຊິຍົວລົງໄປກໍປະມານສາມໂຕ ແມ່ນ ຊິຍົວສາມໂຕ ສາມ ແລ້ວກໍປະມານຫ້າ ມັນບໍ່ເກີນ 10 ປາຍໂຕດອກ 10 ປາຍໂຕປະມານນັ້ນແຫຼະ 15 ນີ້ແຫຼະ ໄປ ເພິ່ນຈະໄດ້ລ້ານຫ້າ ສາມຊ່າງມື້ນັ້ນ ແພງເກີນໄປເນາະ ນ້ອຍໆໜຶ່ງ ແມ່ນ ລ້ານໜຶ່ງເນາະ ຕ່າງຊ່ອຍກັນ ຕ່າງຊ່ອຍກັນ ໄດ້ລ້ານຫ້າ ບໍ່ແພງອີ່ຫຼີ ລ້ານຫ້າເນາະ ລົມກັນເບິ່ງກັບເພິ່ນ ຕໍ່ລອງກັນກັບເພິ່ນເອົາ ຄືທາງເຈົ້າຈະເປັນຜູ້ສົມທົບກໍ່ກະຕ໊ອບໃຫ້ເພິ່ນ ແມ່ນ ເວົ້າກັນກັບຊຸມບ່າວຫຼ້ານີ້ແຫຼະ ເພາະວ່າຫຼາຍໆຄົນກໍຢາກໃຫ້ ແຕ່ໄມ້ຄືວ່າແຖວນັ້ນໃກ້ຢູ່ເນາະ ມີໄມ້ບໍ່ແຖວນັ້ນ? ເອົາ ຄົງຊິເປັນ ຄົງຊິມີເຮັດຕະຫຼາດຈຸດຊຸມແຖວນັ້ນ ບໍ່ມີບໍ່? ມັນຕະຫຼາດບໍ່ໄດ້ໃຫຍ່ເດ້ ບໍ່ໃຫຍ່ບໍ່? ຕະຫຼາດນ້ອຍໆໜຶ່ງ ຕະຫຼາດນ້ອຍມັນກໍອັນ ແຕ່ວ່າຄືຊີວິດ ມັນກໍຍັງບໍ່ຄົບປານໃດເນາະ ເຄື່ອງ ມັນບໍ່ຄ່ອຍຄົບ ຄັນວ່າຮ້ານອຸປະກອນກໍຄືວ່າມີຮ້ານດຽວໜຶ່ງຫັ້ນນະ ອຸປະກອນກໍ່ສ້າງ ມັນກໍໄກ ທາງມັນກໍຍາກແດ່ ຍາກແຮງອີ່ຫຼີ ທຳມະດາ ແລ້ວມັນຈັ່ງຊ້ານະ FC ວ່າຄືຊ້າ ຊ້ານຳແບບຊີ້ແຫຼະ ພີ່ນ້ອງເອີຍ ມັນເນາະ ເພື່ອຈະໄດ້ເຂົ້າໄປເຮັດນັ້ນເຮັດນີ້ ມັນກໍໃຊ້ເວລານະ ທາງເຂົ້າງຸງເງງງຸງເງງເນາະ ເພື່ອຈະໄປຮອດ ກໍຄືວ່າທາງງ່າຍວ່າຊັ້ນ ກໍເຂົ້າໄປເລື້ອຍຢູ່ ເຂົ້າໄປເທື່ອດຽວອອກມາ ເພິ່ນຊິນະ ນີ້ຄັນໄດ້ເຂົ້າໄປໄດ້ກໍຄ່ຳເດ້ ເປັນຊົ່ວໂມງເນາະ ເພື່ອຮອດເນາະ ເປັນຊົ່ວໂມງແທ້ ໄລຍະທາງນະ ມັນບໍ່ໄດ້ຊົ່ວໂມງ ບໍ່ຮອດຊົ່ວໂມງດອກ ແຕ່ວ່າມັນ 10 ປາຍກິໂລເນາະ ແລ່ນລົດບໍ່ໄດ້ພໍຮອດ 20 ເນາະ ແມ່ນ 20 ປາຍນີ້ ແລ່ນລົດ 20 20 ໂອ້ ຄວາມໄວຂອງລົດ 20 ໜຶ່ງເນາະ ແມ່ນ ຄ່ອຍໄປ ເພິ່ນວ່າ ໂອ້ ທາງໃກ້ໆນີ້ກໍຫ້ອຍຈະຈວດເນາະ ໂອ້ ມາທາງໄວເກີນ ເຂົາວ່າຈະຊ່ວຍ ສະດວກ ຈວດໄປກໍຮອດ ອັນນັ້ນຄ່ອຍງຸງເງງ ງຸງເງງ ສ່ຳຍ່າງເອົານະ ທາງໜ້າ ກໍທາງອັນນ່າ ທາງນ້ຳສ້າງນີ້ບໍ່ ຄື ກໍມາທາງປະຕູນີ້ແຫຼະ ທາງປະຕູທາງຂຶ້ນນີ້ ແມ່ນ ເພາະວ່າມັນເປັນເຊື່ອມຕໍ່ແລ້ວຂຶ້ນໄປເລີຍຊິບໍ່ ຄ້າຍໆແບບເຮືອນພໍ່ຕູ້ໂຈຍນີ້ແຫຼະ ແມ່ນ ໄດ້ຄືກັນ ນີ້ກັນ ເຮົາເຮັດໝ່ອງຄົວໝ່ອງຫຍັງເພິ່ນຢູ່ຫັ້ນໄດ້ ວາງລົງມາທາງຫັ້ນ ແລ້ວກະເຮັດຄົວຢູ່ຄົວກິນ ແມ່ນແຫຼະ ນະ ແຕ່ວ່າເຮົາ ແລ້ວກະເຮັດຂັ້ນອ້ອມໄວ້ເບິດ ແລ້ວກະຂຶ້ນໄປເອົານັ້ນເລີຍ ແມ່ນໆ ບາງທີກໍເຮັດຄືພໍ່ຕູ້ໂຈຍນີ້ແຫຼະ ບາງທີເຮົາມີງົບປະມານເຮັດເຮືອນຕໍ່ເນາະ ພໍໄດ້ໄວ້ລົດເນາະ ນັ້ນເນາະ ອັນນີ້ດຽວຫາບ່ອນນອນກໍບໍ່ມີ ຈັກຊິໄປນອນໃສ ເພາະວ່າລົດອັນຕະລາຍ ຄັນເຮົາຊິໄປນອນຢູ່ຫັ້ນແລ້ວກະ ລົດຈັກ ເຮົາບໍ່ມີບ່ອນປະລົດຈັກກໍມື້ນີ້ນີ້ ຈັກມັນລອຍຂຶ້ນບໍ່ເມື່ອຍເດ້ ນອນບໍ່ຫຼັບດອກ ເປັນຫ່ວງລົດເບິດຄືນແຫຼະ ບໍ່ຄືວ່າ ເຮືອນຕູ້ໂຈຍຍັງວ່າໂອເຄຢູ່ ເຮົາເຂົ້າໄວ້ໃນໄດ້ເດ້. ນີ້ແຫຼະ ໃສ່ລີດເຂົ້າໄວ້ໃນ ເຮັດອ້ອມໄວ້ແຫຼະ. ອັນນັ້ນພໍ່ກ້ອງ ມື້ນີ້ມັນມີນ້ຳສ້າງນະ ຖ້າວ່າເຮົາເຮັດແບບເຮືອນພໍ່ຕູ້ໂຈຍນີ້ ພໍໄດ້ອາໄສນອນພັກນະຫັ້ນ. ເພາະນ້ຳກໍມີແລ້ວເດ້. ໄດ້ຢູ່ ພໍໄດ້ຊ່ວຍໜ້າຊ່ວຍຕາໄດ້ອາບເລີຍ. ກໍໄດ້ຢູ່ ຖ້າມັນໂອເຄກໍເຮົາກໍນອນພັກຢູ່ຫັ້ນ ເຮົາບໍ່ໄດ້ ມັນຈັ່ງແບບຕື່ນມາກໍເຮັດຫັ້ນໂລດຫຍັງ. ແມ່ນແຫຼະ ໂລດນະ ມັນໄກຈາກ ກໍມື້ນີ້ບ່ອນພັກກໍບໍ່ມີເດ້ຫັ້ນ ຫ້ອງເຊົ່າກໍບໍ່ມີເດ້. ບໍ່ມີບໍ່ແຖວ? ບໍ່ມີ ມັນບ້ານຄົນຊື່ໆເດ້ ມັນເປັນຕະຫຼາດ. ໂອ້ຍ ໄປພັກໂຮງຮຽນ ໄປພັກຢູ່ ບໍ່ໄດ້ພັກຢູ່ແຖວນີ້ແຫຼະ ວ່າໄກນະ ເຊຕະໂມກເນາະ. ຢູ່ນະເນາະ. ເຮົາກໍ ເຊຕະໂມກ ໄກເຕີບແລ້ວຈາກເຊຕະໂມກມານີ້ເນາະ. ໄກເຕີບ 20 ປາຍພຸ້ນແຫຼະເນາະ ຮອດບໍ່? ບໍ່ແຫຼະ ຕາມບ້ານເຮົາ ບ້ານເຮົາລົງສະຫວັນນະ. ໂອ້ 30 ພຸ້ນແຫຼະເນາະ. ຮອດແລ້ວ. ປະມານ 30 ກິໂລ. 23 25 24 ນາທີ. ແລ້ວຄັນວ່ານັບຕັ້ງແຕ່ອອກໄປເຮືອນຕູ້ໂຈຍນີ້ກະປະມານ 30 ເຄິ່ງຊົ່ວໂມງຈ້ະ. ເຄິ່ງຊົ່ວໂມງເນາະ ກໍຕົກຢູ່ປະມານ 30 ກິໂລເນາະ ປະມານນັ້ນແຫຼະ. ໄປຢູ່ ວ່າມັນກະເຄຢູ່ ໄປມັນຢູ່ຄືໃດເນາະ ຮອດໄວຢູ່ນະ ເຮົາຂັບລົດໃຫຍ່ໄປ. ແມ່ນແຫຼະ. ຮອດໄວຢູ່ເດ້. ເອົາລົດຈັກນຳຫ້ວຍ ແຕ່ກະເຕີບໜຶ່ງເນາະ. ໂອ້ຍ ແລ້ວກະໄດ້ຢູ່ ແຕ່ວ່າຄັນເຮົາໄປຄ່ຳໄປມືດມັນກະປ່ຽວຫັ້ນນະ. ແມ່ນແຫຼະ. ແຕ່ວ່າເຮົາໄປຕາເວັນຕາເວັນກະພໍໄປໄດ້ຢູ່ ຄັນມັນບໍ່ຄ່ຳມາຮອດບໍ່ໄດ້ອອກຊະບັດນີ້ ຄັນມັນບໍ່ຄ່ຳ. ຄືລົດຈັກນີ້ຈະອອກແຕ່ເວັນ ຄືບໍ່ແອນເມືອກະຄືເຫັນຫັ້ນແຫຼະເນາະ ເມືອແຕ່ 4 ໂມງ. ຮອດບ້ານເຮົາກະພຸ້ນແຫຼະ. ກັບບໍ່ຈ້ະ ມື້ນີ້ຄືໃດ? ມື້ນີ້ຈັກ ອັນວ່າຊິໄປຫາຊຸມເພິ່ນ ຈັກຊຸມເພິ່ນຊິພາໄປພັກຢູ່ໃສແຫຼະ. ຊິພັກຄືນໜຶ່ງ. ພັກຄືນໜຶ່ງ. ມາແລ້ວ ເພາະວ່າຄ່າເສຍນ້ຳມັນຂຶ້ນມາມັນກໍຫຼາຍພໍສົມຄວນ. ກັບມານີ້ກໍຢູ່ລົດຈັກລົດໃຫຍ່ຄືກັນນະ ມັນກໍບໍ່ນຳປານໃດ ຕ້ອງພັກຄືນໜຶ່ງ. ພັກຄືນໜຶ່ງ ບາງທີກໍມື້ອື່ນພຸ້ນແຫຼະກັບ. ທີແລກໆວ່າຊິມາຕໍ່ກະຕ໊ອບ ໜ້າຈະບໍ່ໄດ້ຊື້ອຸປະກອນດອກ ມື້ນີ້ເພິ່ນກໍໄປວຽກເພິ່ນແຫຼະ. ຄາວຽກເລີຍ. ມື້ອື່ນຈັ່ງເຮົາຈັ່ງກະຕຽມກໍໄດ້ ມື້ນີ້ ໜ້າຈະມື້ອື່ນພຸ້ນແຫຼະ. ເພາະເພິ່ນກະຍ້າຍວຽກເພິ່ນ ຄືນ້ອງໂຈະງານ ແລ້ວເພິ່ນສົ່ງສະການລາວນີ້ຈັກເນາະ. ນີ້ແຫຼະ ກະຊັ້ນກະທາງບ່າວແອນ ອັນ ໄປກ່ອນເດີ. ໄປໄດ້ບໍ່? ເຂົ້າໄປຫາມັນເດີ. ໄປພຸ້ນເລີຍແຫຼະ. ໂອເຄ ໂອເຄ ໂອເຄເນາະພີ່ນ້ອງເນາະ ສະບາຍດີເດີ. ສະບາຍດີເດີ ສະບາຍດີ. ເນາະພີ່ນ້ອງ ກະຫຼັງຈາກທີ່ນີ້ແຫຼະ ມາແວ່ພໍ່ຕູ້ໂຈຍເພິ່ນກະຊິເຂົ້າໄປທາງພຸ້ນກ່ອນ. ເຮືອນພໍ່ຕູ້ໂຈຍເພິ່ນນີ້ກະ ໂອ້ ໄວຢູ່ເດ້ນີ້ ຂຶ້ນໂຄງຫຼັງຄາແລ້ວ ເພິ່ນກະກໍ່ຂຶ້ນອີກ ບັດນີ້ກະ ໂອ້ຍ ໜ້າຈະແລ້ວຢູ່ນີ້ ແປັບດຽວ. ກໍ່ສ້າງມັນກະເຮັດມາໄວເຕີບແລ້ວພີ່ນ້ອງເອີຍ ນີ້. ເອົ້າ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະພີ່ນ້ອງ ທາງບ່າວແອນກະຊິຂໍຈົບຄລິບກ່ອນເນາະ. ກະໄປຖາມທາງບ່າວແຊນເລັກໆນ້ອຍໆເນາະພີ່ນ້ອງ. ທາງເຮົາກະຊິກັບໄປພຸ້ນແຫຼະ ບ້ານທາງນ້ອງອາເບີຍເພິ່ນນີ້ ກະມາລົດຈັກຜູ້ດຽວຄືເກົ່າມື້ນີ້ເນາະພີ່ນ້ອງ. ນີ້ແຫຼະ ຂີ່ລົດຈັກມາຜູ້ດຽວ ສາຍດຽວເນາະພີ່ນ້ອງ. ເພື່ອຈະມາຮອດພີ້ກໍ ໂອ້ ໄກພໍສົມຄວນ. ໂອ້ ຢາງລົດກໍໃກ້ຊິເບິດແລ້ວເດ້ ບໍ່ມີເງິນຖ່າຍ. ສົກນີ້ກໍປ່ຽນມື້ນັ້ນແຕກອີກແລ້ວ. ນີ້ເນາະພີ່ນ້ອງ ປ່ຽນມື້ນັ້ນ ຄັນປ່ຽນກໍມັນແພງເກີນໄປ ກໍເລີຍຊື້ມາແປງເບິ່ງວ່າມັນຊິເຊົາບໍ່ ກໍບໍ່ເຊົາຊ້ຳ. ຄັນປ່ຽນສົກສອງສົກມັນ 800,000 ອັນນີ້ກໍ 800,000 ເນາະພີ່ນ້ອງ ແພງເກີນໄປ. ຕີນກໍຈົນບີ້ແລ້ວພຸ້ນ ບຸ້ຍ ໂອ້ ຕີນມັນຈົນງະແລ້ວເດ້ພີ່ນ້ອງເອີຍ. ໂອ້ ຢ່າມັນເນາະພີ່ນ້ອງ ຖ່າຍໄປກ່ອນ ຍັງໃຊ້ໄດ້ຢູ່. ທາງຊ່າງເພິ່ນກະເນາະພີ່ນ້ອງ. ໂອເຄ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະພີ່ນ້ອງເນາະ. ທາງບ່າວແອນກະຈະຂໍໂຕຈົບຄລິບເອົາໄວ້ກ່ອນເນາະ ເອົາໄວ້ພໍ້ກັນຄລິບໜ້າຄລິບໃນພຸ້ນແຫຼະເນາະພີ່ນ້ອງເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ປີໃໝ່ນີ້ ຂໍໃຫ້ມີແຕ່ຄວາມສຸກກາຍສຸກໃຈນະພີ່ນ້ອງ ຢູ່ດີມີແຮງ ຄົນທີ່ເຂົ້າມາຮັບຊົມຄລິບເນາະ ເດີນທາງປອດໄພນະພີ່ນ້ອງ. ໄປກ່ອນ ສະບາຍດີ ແລະ ສະຫວັດດີພີ່ນ້ອງ.